ທຳລາຍເຮືອລັກລອບດູດຄຳຕົກຂ້ອນຕາມລຳນ້ຳຂອງ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ເມືອງຊະນະຄາມ ແຂວງວຽງຈັນ ຈັດພິທີທຳລາຍເຮືອ ແລະ ອຸປະກອນທີ່ນຳໃຊ້ໃນການລັກລອບຂຸດຄົ້ນແຮ່ທາດ ຫຼື ດູດຄຳຕົກຂ້ອນຕາມລຳນ້ຳຂອງ ໂດຍບໍ່ໄດ້ຮັບອະນຸຍາດ. ໃນວັນທີ 19 ພຶດສະພາ 2026 ຄະນະພັກອຳນາດການປົກຄອງເມືອງຊະນະຄາມ ແຂວງວຽງຈັນ ໄດ້ຈັດພິທີທຳລາຍເຮືອ ແລະ ອຸປະກອນທີ່ນຳໃຊ້ເຂົ້າໃນການລັກລອບຂຸດຄົ້ນແຮ່ທາດ, ດູດຄຳຕົກຂ້ອນ ຕາມລຳແມ່ນ້ຳຂອງແບບສະຊາຍ ແລະ ຜິດກົດໝາຍ ທີ່ທາງເຈົ້າໜ້າທີ່ກວດຍຶດໄດ້ໃນໄລຍະຜ່ານມາ. ທັງນີ້ ເພື່ອເປັນການຈັດຕັ້ງປະຕິບັດຕາມຄຳສັ່ງເລກທີ 46 ຂອງນາຍົກລັດຖະມົນຕີ, ຄຳສັ່ງເລກທີ 11 ຂອງຄະນະເລຂາທິການສູນກາງພັກຢ່າງເຂັ້ມງວດ, ປະຕິບັດຕາມທິດຊີ້ນຳ ແລະ ການມອບໝາຍຂອງເລຂາຄະນະບໍລິຫານງານພັກແຂວງ, ປະທານ, ຮອງປະທານຄະນະກຳມະການປົກຄອງແຂວງ, ທັງສະແດງເຈດຈຳນົງອັນເດັດຂາດໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ຮັກສາຄວາມສະຫງົບຮຽບຮ້ອຍພາຍໃນທ້ອງຖິ່ນ. ສຳລັບເຮືອ ແລະ ອຸປະກອນດັ່ງກ່າວ, ຄະນະສະເພາະກິດຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງ ໄດ້ສົມທົບກັນລົງກວດກາ ແລະ ອາຍັດໄວ້ໃນໄລຍະຜ່ານມາ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.